ເອົາ ມາທົ່ງນີ້ພັດເພິ່ນຫວ່ານເຂົ້າເອົາເນາະ ຫຼືວ່າເຮັດນາຜາຍ ຮັບນ້ຳໜັກໄດ້ 4 ໂຕນ ຫຼືວ່າ 4 ຕັນ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ບ້ານດົງໝາກບ້າ ເມືອງເຊບັ້ງໄຟ ແຂວງຄຳມ່ວນ. ຄລິບນີ້ຊິພາພີ່ນ້ອງເຮົາມາເລາະມາທ່ຽວຊົນນະບົດລາວຍາມແລງຄືເກົ່າເນາະ. ຊິເຂົ້າໄປທາງບ້ານຍາງໃຫຍ່ ເມືອງເຊບັ້ງໄຟຄືກັນ. ບັນຍາກາດຢູ່ທີ່ບ້ານດົງໝາກບ້າເນາະ ຍັງເຫັນວິຖີຊີວິດແບບດັ້ງເດີມເນາະ. ຍັງມີງົວມີຄວາຍເຕັມເລີຍພີ່ນ້ອງ. ເພິ່ນກຳລັງໄລ່ງົວໄລ່ຄວາຍກັບຄອກກັບແລ່ງ. ຄວາຍກໍຫຼາຍຂະໜາດ. ບ້ານນີ້ເພິ່ນນິຍົມລ້ຽງຄວາຍນະ. ງົວກໍມີຄືກັນ. ອາດຈະເປັນບ້ານຊົນເຜົ່າມະກອງ ຫຼືວ່າຊົນເຜົ່າບຣູເນາະ ບ້ານດົງໝາກບ້າ. ນັບຖືສາສະໜາຄຣິດ ເພາະວ່າໃນບ້ານເພິ່ນມີໂບດ. ນີ້ເປັນທາງລັດໄປບ້ານຍາງໃຫຍ່ພີ່ນ້ອງ ຕັດອອກນາຈຳປາພຸ້ນລະ ຫຼາຍບ້ານ. ບ່າວສອນມັກເຂດນີ້ເນາະ ທຳມະຊາດງາມ ຍັງອຸດົມສົມບູນຢູ່ ຕົ້ນໄມ້ໃບຫຍ້າກໍຍັງຫຼາຍ. ຫວ່າງຕອນບ່າຍນີ້ຝົນຕົກພີ່ນ້ອງ ຝົນເລີ່ມຕົກຫຼາຍກໍເຮັດໃຫ້ຖະໜົນຫົນທາງເປ່ເພ ການສັນຈອນໄປມາກໍໄດ້ຮັບຄວາມລຳບາກພໍສົມຄວນຢູ່ເນາະ ຍາມຝົນຢູ່ຊົນນະບົດລາວ. ບາງບ້ານກໍຍັງບໍ່ທັນມີທາງປູຢາງ ບາງບ້ານກໍມີທາງປູຢາງແລ້ວເນາະ. ຍັງບໍ່ທັນໄດ້ໄຖນາເທື່ອເຂດນີ້. ນ້ຳຝົນຫາກໍມາ ຫາກໍມີເນາະ ນາຫາກໍມີນ້ຳພີ່ນ້ອງ. ປີໜຶ່ງເຮັດນາໄດ້ແຕ່ຄັ້ງດຽວ ຄືນາປີ. ນາແຊງລະແມ່ນບໍ່ມີນ້ຳ ບໍ່ມີຊົນລະປະທານ ເພາະວ່າຢູ່ໄກແມ່ນ້ຳໃຫຍ່. ມາຟາກນີ້ເພິ່ນໄຖນາແລ້ວພີ່ນ້ອງເອີຍ. ນ້ຳກໍເລີ່ມຫຼາຍ. ເອົາ ມາທົ່ງນີ້ພັດເພິ່ນຫວ່ານເຂົ້າເອົາເນາະ ຫຼືວ່າເຮັດນາຜາຍ. ບາງເຂດກໍມີນ້ຳ ບາງເຂດກໍຍັງບໍ່ທັນມີນ້ຳ. ຮັບນ້ຳໜັກໄດ້ 4 ໂຕນ ຫຼືວ່າ 4 ຕັນ. ນ້ຳຫ້ວຍເລີ່ມມີນ້ຳແລ້ວພີ່ນ້ອງ. ມາຟາກເບື້ອງນີ້ ນ້ຳຫຼາຍຂະໜາດ. ບັນຍາກາດຊົນນະບົດລາວພີ່ນ້ອງ ວິຖີຊີວິດຂອງຊາວໄຮ່ຊາວນາ ຍາມນີ້ກໍເຮັດນາປີ ປູກຝັງລ້ຽງສັດ ປູກມັນຕົ້ນ ປູກໄມ້ໃຫ້ໝາກຕ່າງໆເນາະ. ນີ້ເປັນສວນມັນຕົ້ນ ຫຼືວ່າມັນສຳປະຫຼັງ. ຮອດບ້ານຍາງໃຫຍ່ແລ້ວພີ່ນ້ອງ ບ້ານຍາງໃຫຍ່ ເມືອງເຊບັ້ງໄຟ. ທົ່ງນາງາມຂະໜາດ. ນີ້ແມ່ນຕາກ້າຂອງເພິ່ນເດີເນາະ. ບ່າວສອນຊິລັດອອກໄປທາງບ້ານຄົງຄິວ ບ້ານນາຈຳປາ. ສາມແຍກບ້ານຍາງໃຫຍ່ ລ້ຽວຂວາແມ່ນເຂົ້າໃນບ້ານເນາະ ລ້ຽວຊ້າຍແມ່ນໄປທາງນາຈຳປາ. ເຂດທາງໃໝ່ເນາະ ຫຼືວ່າເຮັດທາງໃໝ່ໃຫ້ ແຕ່ວ່າເປັນທາງດິນແດງ ບໍ່ໄດ້ປູຢາງ. ເຂດນີ້ເປັນເຂດບ້ານຍາງໃຫຍ່ ແຕ່ວ່າເປັນໂຊນນອກ ເປັນບ້ານນ້ອຍ. ບ່າວສອນຢູ່ທີ່ບ້ານນາຮູນ ກຳລັງຈະເຂົ້າໄປບ້ານໂນນແຕ້ ພາພີ່ນ້ອງໄປເລາະທາງບ້ານໂນນແຕ້ຈັກໜ້ອຍໜຶ່ງກ່ອນ. ບ້ານພີ່ນ້ອງຊົນເຜົ່າຜູ້ໄທ ອຸດົມສົມບູນ ຕົ້ນໄມ້ໃຫຍ່ຍັງຫຼາຍເນາະ ບ້ານໂນນແຕ້ພີ່ນ້ອງ. ນີ້ເຂົ້າເຂດບ້ານໂນນແຕ້ແລ້ວ ຕົ້ນໄມ້ໃຫຍ່ຍັງຫຼາຍຂະໜາດເລີຍ. ໄປທາງເສັ້ນນີ້ກໍສາມາດລັດອອກໄປທາງບ້ານນາຄຳ ທາງບ້ານທອງຄຳກໍໄດ້ເນາະ. ຊຸກຊື່ນຂະໜາດພີ່ນ້ອງ ຕົ້ນໄມ້ໃບຫຍ້າກໍເລີ່ມເປັນສີຂຽວ ເພາະວ່າຝົນຕົກລົງມາດຸໄລຍະນີ້ ເປັນໄລຍະລະດູຝົນ. ບ່າວສອນຊິລັດອອກໄປທາງບ້ານນາຄຳ ໃຊ້ເສັ້ນທາງໄປຕາມທົ່ງໄຮ່ທົ່ງນາ. ງາມຂະໜາດພີ່ນ້ອງເອີຍ. ບ່າວສອນຍັງບໍ່ເຄີຍເຂົ້າມາຈັກເທື່ອເນາະ ທາງເສັ້ນນີ້ ມັນຈະລັດອອກໄປທາງໃຫຍ່ເນາະ ທາງໄປໂຮງງານເກືອກາລີບ້ານນາຄຳ. ຫຼືວ່າພາສາໄທ ໄປເມືອງຫັ້ນລະ. ວິດີໂອສະທ້ອນແສງຕາເວັນເນາະ. ໃກ້ໆນີ້ພີ່ນ້ອງເອີຍ ໃກ້ໆທາງໃຫຍ່ ໄປຊົມທຳມະຊາດທົ່ງໄຮ່ທົ່ງນາພ້ອມເນາະ ສຸດຍອດ. ເຮັດນາຜາຍ ຫຼືວ່ານາຫວ່ານ ພີ່ນ້ອງເຂດນີ້ ນ້ຳເຕັມທົ່ງນາເນາະ ບໍ່ອຶດນ້ຳພີ່ນ້ອງເອີຍ. ເຂົ້າກໍເລີ່ມຂຽວ ເລີ່ມໃຫຍ່ ຄັກອີ່ຫຼີ. ໂອ້ ທຳມະຊາດງາມ ງາມແຮງພີ່ນ້ອງເອີຍ. ທົ່ງນາທີ່ມີຕົ້ນໄມ້ຢູ່ກາງທົ່ງນານີ້ ບ່າວສອນມັກຂະໜາດ ເປັນທຳມະຊາດອີ່ຫຼີພີ່ນ້ອງ. ເຂົ້ານາຂຽວໝົດແລ້ວ. ໄວຂະໜາດ ບາງບ່ອນຍັງບໍ່ມີນ້ຳເລີຍເນາະ ແຕ່ວ່າເຂດນີ້ນ້ຳ ຕົ້ນເຂົ້າໃຫຍ່ແລ້ວ. ງາມແຮງພີ່ນ້ອງ ທົ່ງນາບ້ານໂນນແຕ້ຍາມແລງ. ກວ້າງສຸດສາຍຕາທົ່ງນາ. ເສັ້ນທາງນີ້ໜ້າຈະຫາກະເຮັດໃໝ່ ຕາມເບິ່ງນີ້ ຕັດມາຈາກເສັ້ນທາງໂຮງງານເກືອກາລີບ້ານນາຄຳ. ຖຽງນານ້ອຍ ເປັນບ່ອນພັກບ່ອນເຊົາຂອງພີ່ນ້ອງຊາວໄຮ່ຊາວນາເຮົາເນາະ ຍາມມາເຮັດນາ ຫຼືວ່າມາດຳນາ. າດໂຄດດີເລີຍພີ່ນ້ອງ. ມີກົກສາມສາຍໃຫຍ່ອີກ. ມີຫຼັກໄຟຟ້າແຮງສູງພີ່ນ້ອງ ໄປທາງໂຮງງານເກືອກາລີບ້ານນາຄຳ. ເສັ້ນທາງດິນແດງ ແຕ່ວ່າກໍມີຫີນແຮ່ປະສົມ. ໃກ້ຊິຮອດທາງໃຫຍ່ແລ້ວ. ເຮັດນາຜາຍ ຫຼືວ່ານາຫວ່ານຈົນໝົດພີ່ນ້ອງ. ຮອດທາງໃຫຍ່ແລ້ວພີ່ນ້ອງ. ແປັບດຽວປະມານ 1 ກິໂລແມັດ. ນີ້ເປັນເສັ້ນທາງໃຫຍ່ມາແຕ່ດົງໃຕ້ພຸ້ນລະພີ່ນ້ອງ ມາແຕ່ທ່າແຂກເນາະ. ເສັ້ນທາງເພິ່ນຫາກະເຮັດໃໝ່ ຊື່ຂະໜາດເດ້ເສັ້ນທາງເສັ້ນນີ້ ແລ້ວກໍມີຄວາມກວ້າງຫຼາຍ. ເປັນເສັ້ນທາງລັດໄປໂຮງງານ ຫຼືວ່າເໝືອງແຮ່ໂປຕັສ ຫຼືວ່າເກືອກາລີເນາະ ບ້ານນາຄຳ ເມືອງໜອງບົກ. ນີ້ກໍແມ່ນຄລິບພາບບັນຍາກາດ ບ່າວສອນພາພີ່ນ້ອງເລາະທ່ຽວຊົນນະບົດລາວຍາມແລງເນາະ ທາງເມືອງໜອງບົກພີ່ນ້ອງ. ມາຮອດນີ້ຂໍລາໄປກ່ອນເນາະ ເປັນຈັ່ງໃດກໍຝາກຄອມເມັນໄດ້ພີ່ນ້ອງ. ສຳລັບຄລິບນີ້ ສະບາຍດີ.